ເອົາ ພີ່ນ້ອງເນາະ ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນເດິກໆ ແລ້ວເດ້ພີ່ນ້ອງເອີຍເນາະ ຖືວ່າເດິກ ຕີ 2 ຕີ 2 ຕີ 2 ມາລີບໍ່ທັນໄດ້ນອນຢູ່ພີ່ນ້ອງເອີຍເນາະ ຕີ 2 5 ນາທີເນາະ ເພາະວ່າຫາກະສວດມົນແລ້ວ ບາລີກໍໄດ້ກຳລັງສວດເນາະ ພະພຸດທະວັດຈະນະເນາະ ກຳລັງອ່ານ ຫຼືວ່າສາທະຍາຍທຳ ເວົ້າແບບງ່າຍໆກໍໄດ້ ພາສາທຳ ພໍດີນະພີ່ນ້ອງເນາະ ບາລີກໍມື້ຄືນນີ້ກໍບໍ່ສະບາຍ ສອງຄືນຕໍ່ເນື່ອງກໍນອນຫຼັບສະຫຼົບໄປຄືນສອງຄືນ ແລ້ວກໍເລີຍນອນເດິກແດ່ ເລີຍນອນຊິເດິກໆ ມັນນອນອີ່ມແດ່ ພີ່ນ້ອງເອີຍເນາະ ຂໍອະໄພ. ເອົາ ພີ່ນ້ອງ ມາເຈີກັນຊ່ວງດຶກຊ່ວງດື່ນ ກະມີຂ່າວ ມີຂ່າວເນາະ ມີຂ່າວດີກັນແລ້ວກັນ ພີ່ນ້ອງເອີຍເນາະ ຂ່າວດີມາແຈ້ງພີ່ແຈ້ງນ້ອງອີກແລ້ວ ພີ່ນ້ອງເອີຍເນາະ ຂ່າວດີສຳລັບນ້ອງພອນ ເຂົ້າເລື່ອງເລີຍກັນແລ້ວກັນ ນ້ອງພອນ ຄືຊິບໍ່ມີໃຜຊິບໍ່ຮູ້ຈັກເນາະ ນ້ອງພອນ ສາວກຳພ້າເຮົານີ້ແຫຼະ ນ້ອງພອນທີ່ເຮົາ ບາລີໄປຖ່າຍທຳຢູ່ເລື້ອຍໆ ເລື້ອຍໆ ເກືອບໆ ຊຸມື້ນີ້ແຫຼະ ພີ່ນ້ອງເອີຍເນາະ ກະໄປຊ່ອຍດັນຜັກດັນນ້ອງເພິ່ນນີ້ແຫຼະນີ້ ນ້ອງພອນນີ້ແຫຼະນີ້ ພີ່ນ້ອງເອີຍເນາະ ຫາຍໄປເລີຍ ແວັບໆ ເລີຍ ນ້ອງພອນເນາະ ພໍດີບາລີໄດ້ຮັບຂ່າວດີຈາກພໍ່ບຸນທົງ ພີ່ນ້ອງເອີຍເນາະ ຂ່າວດີຈາກພໍ່ບຸນທົງ ເພິ່ນສົ່ງເງິນມາຊ່ອຍນ້ອງພອນ 10 ລ້ານກີບ ເພິ່ນໃຫ້ແບ່ງໃຫ້ຊ່ອຍນ້ອງພອນ 10 ລ້ານກີບເນາະ ພີ່ນ້ອງເນາະ ກໍຖືວ່າ ໂອ້ຍ ພີ່ນ້ອງ ເປັນໂຊກເນາະ ມື້ນີ້ກໍໄດ້ເປັນໂຊກຫຼົ່ນທັບສຳລັບນ້ອງພອນອີກແລ້ວ ພີ່ນ້ອງເອີຍເນາະ ກໍຖືວ່າໄດ້ຂ່າວດີຕໍ່ເນື່ອງ ຕໍ່ເນື່ອງກັນໄປເລື້ອຍໆ ເລື້ອຍໆ ຄືພໍດີບາລີມື້ນີ້ຫັ້ນ ຊື້ໄມ້ໃຫ້ນ້ອງເພິ່ນ ກໍສົມທົບກັບບ່າວຍາວ ກໍສັ່ງໄປໃຫ້ລຽບຮ້ອຍແລ້ວ ແຕ່ວ່າບາລີມາໄລ່ເບິ່ງເງິນ ມັນກໍຍັງເຫຼືອບໍ່ຫຼາຍ ເຫຼືອດ້າມແສນນີ້ແຫຼະ ມັນຊິເບິດແລ້ວ ພີ່ນ້ອງເອີຍເນາະ ກໍພໍດີໄດ້ຂ່າວດີຈາກພໍ່ບຸນທົງ ເພິ່ນສົ່ງເງິນມາໃຫ້ບາລີຕໍ່ເນື່ອງເລີຍເນາະ ພີ່ນ້ອງເນາະ ພໍ່ເພິ່ນສົ່ງມາໃຫ້ກໍ 10 ປາຍລ້ານ ເພິ່ນໃຫ້ແບ່ງໄປຫຼາຍພາກສ່ວນ ແຕ່ວ່າແບ່ງໃຫ້ນ້ອງພອນນີ້ 10 ລ້ານຖ້ວນໆ ເລີຍເນາະ 10 ລ້ານກີບເນາະ 10 ລ້ານກີບນີ້ມັນຕີເປັນເງິນບາດໂດຍປະມານ ພີ່ນ້ອງເອີຍເນາະ ໂດຍປະມານ ປະມານໝື່ນປາຍນີ້ ປະມານ 16,000 ບາດເນາະ ປະມານນີ້ ຕີໄປເສດໆ 6,000 ບາດ ພີ່ນ້ອງ 16,000 ບາດ ໂອ້ຍ ກໍຖືວ່າໄດ້ຫຼາຍເຕີບແລ້ວ ພີ່ນ້ອງ ໂອ້ຍ ສາທຸອີກເທື່ອໜຶ່ງເນາະ ສຳລັບເຂດນ້ອງພອນ ພໍ່ເພິ່ນສົ່ງມາ ເພິ່ນໃຫ້ຊ່ອຍຫຼາຍພາກສ່ວນ ເພິ່ນໃຫ້ຊ່ອຍນ້ອງຄົນນີ້ແດ່ ພີ່ນ້ອງເອີຍເນາະ ນ້ອງທີ່ບ່າວຍາວໄປຖ່າຍນີ້ ນ້ອງແມ່ຮ້າງ ແມ່ໝ້າຍ ແມ່ຮ້າງຂັນໝາກ ຂັນອັນນີ້ບ່າວຍາວນີ້ ນີ້ ຜູ້ເປັນໄທຣອຍໃນຄໍວ່າຊັ້ນ ນ້ອງປິກ ນ້ອງປິກບໍ ນ້ອງປິກ ນີ້ໆໆ ນ້ອງຜູ້ນີ້ ເພິ່ນໃຫ້ຊ່ອຍນ້ອງຜູ້ນີ້ນຳແດ່ ຜູ້ເພິ່ນເປັນອັນນ່າແມ່ຮ້າງເນາະ ເບິ່ງກ່ອນໃສ ນີ້ໆໆ ນ້ອງປິກບໍ ຫຼືນ້ອງອີ່ຫຍັງ ນ້ອງເປກ ນ້ອງປິກ ນີ້ໆໆ ຜູ້ເປັນແມ່ຮ້າງເນາະ ພີ່ນ້ອງເນາະ ແມ່ຮ້າງທີ່ວ່າຜູ້ບ່າວຊິມາຂໍລາວແລ້ວ ພັດມັນເກີດການບໍ່ເຂົ້າໃຈກັນບໍ ກໍເລີຍວ່າໄດ້ເລີກລາກັນຫັ້ນນະ ຄືວ່າເປັນໄທຣອຍໃນຄໍນີ້ແຫຼະ ບ່າວລີກໍຍັງບໍ່ໄດ້ເຄີຍໄປສຳພາດຈັກເທື່ອ ແຕ່ວ່າພໍ່ເພິ່ນເຫັນຄລິບ ໃນຄລິບຂອງຊ່ອງບ່າວຍາວວ່າຊັ້ນ ເພິ່ນກໍເລີຍໃຫ້ບ່າວລີໄປຊ່ອຍນ້ອງເພິ່ນແດ່ ແບ່ງໄປທາງນັ້ນ 2 ລ້ານກີບເນາະ ດຽວມື້ອື່ນບ່າວລີຊິໄປເຊີໄພຣສ໌ນ້ອງເພິ່ນເປັນສອງເຄສເນາະ ພີ່ນ້ອງເນາະ ເອ ນ້ອງຄົນນີ້ນີ້ ເວົ້າກໍໄດ້ຢູ່ດອກ ເພາະວ່ານ້ອງເພິ່ນກະຢ້ານວ່າເພິ່ນຮູ້ກ່ອນຫັ້ນນະ ພີ່ນ້ອງເອີຍ ແຕ່ກໍຄືຊິບໍ່ຮູ້ດອກ ເພາະວ່າໃນບ້ານເພິ່ນກໍບໍ່ຄ່ອຍມີສັນຍານ ແລ້ວກໍບໍ່ຄ່ອຍໄດ້ເບິ່ງຄລິບ ເບິ່ງຍາກ ເບິ່ງບໍ່ໄດ້ເລີຍແຫຼະ ໃນບ້ານເພິ່ນນະເນາະ ຍິ່ງນ້ອງພອນນີ້ຍິ່ງບໍ່ຮູ້ ກໍມີແຕ່ບ່າວລີມາແຈ້ງໃຫ້ຮູ້ແຕ່ FC ເຮົາຊື່ໆ ນີ້ແຫຼະເນາະ ມາແຈ້ງແຕ່ FC ເຮົາໃຫ້ຮູ້ໃຫ້ຊາບນຳກັນ ພີ່ນ້ອງເອີຍເນາະ ກະຈັ່ງວ່າກັນ ຕອນນີ້ກໍໄດ້ເນາະ ພີ່ນ້ອງເນາະ ຕຽມໄປເຊີໄພຣສ໌ນ້ອງສອງເຄສເນາະ ຖ້າທັນມື້ອື່ນກໍຊິລວບເຊີໄພຣສ໌ໃຫ້ເພິ່ນມື້ອື່ນທັງສອງຄົນເລີຍ ຊິເອົາເງິນໄປໃຫ້ນ້ອງພອນຈັບ ແລ້ວກໍໃຫ້ຂອບມົກຂອບໃຈ ຂອບບຸນຂອບຄຸນພໍ່ບຸນທົງເພິ່ນນຳແດ່ ພີ່ນ້ອງເອີຍເນາະ ຕອນນີ້ກໍ ບ່າວລີມາຄຸຍເລື່ອງ ຊິກັບມາຄຸຍເລື່ອງໄມ້ກ່ອນ ເພາະວ່າໄດ້ໂອ້ລົມໄດ້ຄຸຍກັບຊ່າງເຫຼ ເພິ່ນໃຫ້ປະທານປ້ອງ ໃຫ້ບ່າວຕູນຫັ້ນແຫຼະ ປະສານງານຫາຊ່າງເຫຼເນາະ. ມັນຍັງຂາດໄມ້ຢູ່ ຍົກຕົວຢ່າງ ບ່າວລີຊິຍົກຕົວຢ່າງໄມ້ໃຫ້ຟັງອີກລອບໜຶ່ງ. ເສົາພໍແລ້ວເນາະ ເສົາບ້ານເສົາເຮືອນນະໄດ້ແລ້ວ ຕີນເສົາກະມີແລ້ວ ປະທານປ້ອງຊິຊື້ມາ ໄມ້ແປ້ນປູໄດ້ແລ້ວ ຄົບແລ້ວ ໄມ້ 48 ໄມ້ 48 ໂຕ ເພິ່ນເອີ້ນໄມ້ຫຍັງເກາະ ໄມ້ຕັ້ງ ໂຕເຮົາຊິຕີຝານີ້ ໂຕຊິແອ້ມຝາກັ້ນຫ້ອງນີ້ ພໍເນາະ. ສີ່ອົງປະກອບນີ້ພໍແລ້ວ ຕີນເສົາ ເສົາ ມີຕີນເສົາ ມີເສົາ ແລ້ວກະໄມ້ 48 ໂຕສັ້ນ ແລ້ວກະໄມ້ແປ້ນປູເນາະ. ພໍບໍ່ພໍກໍໃສ່ໃຫ້ເບິ່ງເທື່ອໜຶ່ງ ເຮົາກໍເອົາຕາມຊ່າງເພິ່ນບອກຫັ້ນແຫຼະ. ສີ່ອົງປະກອບນີ້ພໍແລ້ວ ບັດນີ້ຍັງເຫຼືອໄມ້ໂຕ ຂໍອະໄພຫຼາຍໆ ພີ່ນ້ອງເອີຍ ຍັງເຫຼືອໄມ້ໂຕນີ້ບາດນີ້ ເບິ່ງກ່ອນເດີ ບ່າວລີເບິ່ງກ່ອນ ຍັງເຫຼືອໄມ້ໂຕ ເພິ່ນເອີ້ນໄມ້ອີ່ຫຍັງເດ້ ແປັບໜຶ່ງພີ່ນ້ອງເອີຍ ໄມ້ໂຕຊ່າງເພິ່ນຈົດໃຫ້ນະ ເຫຼືອໄມ້ ໄມ້ 5 ຄູນ 10 ໄມ້ 5 ຄູນ 10 ກັບໄມ້ໂຕນີ້ເດ້ພີ່ນ້ອງ ໄມ້ໂຕອັນເປັນໄມ້ເສັ້ນນີ້ ໂຕນີ້ ໂຕທີ່ເຮົາຊິ ກ່ອນຊິໃສ່ສັງກະສີນີ້ນະ ໂຕຍາວໆ ນີ້ ເຫັນບໍ່? ເພິ່ນເອີ້ນໄມ້ ກະໄມ້ 48 ຫັ້ນແຫຼະ ໂຕນີ້ກະ ແຕ່ວ່າມັນຍາວເດ້ ມັນອາດຈະເປັນໂຕ 5 ແມັດ 5 ແມັດ ຫຼື 6 ແມັດນີ້ແຫຼະ ໂຕນີ້ 5 ແມັດນະຕິ. ໄມ້ 48 ໂຕນີ້ຫັ້ນນະ ພີ່ນ້ອງເອີຍເນາະ. ເພິ່ນໃສ່ຂວາງກັນແນວນີ້ ໂອ້ ມັນກະຈັ່ງ ເພາະມັນຈັ່ງເປືອງ ເພາະວ່າໃຫ້ມັນແໜ້ນໜາເນາະ ມັນກະໃຊ້ຫຼາຍເຕີບເດ້ນີ້. ພີ່ນ້ອງເອີຍ ໄມ້ໂຕນີ້ ໄມ້ 48 ແຕ່ວ່າເປັນໂຕ 5 ແມັດນີ້ນະ ມັນຊິເປັນ 5 ຄູນ 10 ໂຕນີ້. ໃສ່ຊ່າງແຫຼເພິ່ນຈົດ ມັນຍັງເຫຼືອໄມ້ສອງຢ່າງນະຕອນນີ້ພີ່ນ້ອງເອີຍ ຍັງເຫຼືອໄມ້ຄືໄມ້ຄາງກັບໄມ້ໂຕນີ້ນະ ໂຕນີ້ໄມ້ 5 ຄູນ 10 ນີ້ແຫຼະນີ້ ໄມ້ 48 ນີ້ແຫຼະ ຄ່ອນຂ້າງຫຼາຍ. ໃຊ້ໄມ້ໂຕນີ້ນະ ຄືວ່າ 80 ໂຕພຸ້ນເດ້ ບ່າວຈັນ ເຫັນບ່າວຈັນສັ່ງມານະ ໄມ້ 48 ນີ້ ໂຕນີ້ໃຊ້ຫຼາຍພໍສົມຄວນເນາະ. ໄມ້ 48 ໂຕນີ້ກະ ໂຕນີ້ 60 ໂຕ ໂຕນີ້ ກັ້ນຫ້ອງກັ້ນຫໍໂຕນີ້ ແຕ່ວ່າອີກໂຕໜຶ່ງນີ້ມັນ ເຮົາໃຊ້ໂຕອັນນີ້ເນາະ ໂຕຍາວ ພີ່ນ້ອງເອີຍ. ນີ້ ສັບລາບຢູ່ນີ້ກໍໄດ້ເນາະ ກັບໄມ້ຄືໄມ້ຄາງ ພີ່ນ້ອງເອີຍ. ເພາະວ່າບ່າວລີເອງກັບທີມງານກໍບາງຄົນກໍສັ່ງມາແລ້ວກໍບໍ່ຄ່ອຍຈື່ ແລ້ວບໍ່ໄດ້ຄ່ອຍໄດ້ຈົດໄວ້ຫັ້ນນະ ມີແຕ່ໄປໄລ່ເບິ່ງຄລິບ. ພໍບ່າວລີໄປໄລ່ເບິ່ງຄລິບແຫຼະ ມັນກໍຍັງເຫຼືອ ໄປເບິ່ງທີ່ບ່າວໄລສັ່ງມາຫັ້ນກະ ໄມ້ຄືໄມ້ຄາງ ບ່າວໄລສັ່ງມາ 14 ໂຕໜຶ່ງ 14 ໂຕ ແຕ່ວ່າເຮົາໃສ່ເປັນໂຕດຽວ ບໍ່ໄດ້ໃສ່ເປັນຄູ່ເດ້. ແຕ່ວ່າຊ່າງເພິ່ນສັ່ງມາຄືວ່າ ມາໃຫ້ບ່າວຕູນໂທຖາມເພິ່ນວ່າ 14 ໂຕພຸ້ນນະ ເອີຍ ແມ່ນ 40 ໂຕ ເພື່ອຫັ້ນເພື່ອນີ້ວ່າຊັ້ນເນາະ ເພື່ອໃສ່ດັ້ງ ເພື່ອໃສ່ຫຍັງຫັ້ນນະ ມັນກໍຫຼາຍຢູ່ເນາະ. ມີແຕ່ຕາມທີ່ຊ່າງເພິ່ນບອກໄວ້ນັ້ນ ເຫຼືອໄມ້ 5 ຄູນ 10 ກັບ 5 ຄູນ 15 ຍັງເຫຼືອສອງຢ່າງ ເວົ້າສັ້ນໆຊະ ດຽວພີ່ນ້ອງຊິງົງເນາະ. ຍັງເຫຼືອໄມ້ 5 ຄູນ 10 ກັບໄມ້ 5 ຄູນ 15. ໄມ້ 5 ຄູນ 10 ນີ້ຄືວ່າ 40 ໂຕ ໄມ້ 5 ຄູນ 15 ນີ້ຄືວ່າ 80 ໂຕພຸ້ນນະພີ່ນ້ອງ. ຍັງເຫຼືອປະມານ ໄມ້ນີ້ປະມານ 100 ກວ່າໂຕເນາະ. ລາວຕີໄປເບິດເລີຍນະ ຕີໄປເຮັດບັນໄດ ຕີຮາວ ເຮັດຮາວບັນໄດ ເຮັດໃສ່ລູກຕິ່ງລູກຫຍັງຫັ້ນນະ ລາວໄລ່ມາໃຫ້ຄົບເລີຍ. ໄມ້ໂຕໜຶ່ງນະ 80 ໂຕ ໄມ້ໂຕໜຶ່ງນະ 40 ໂຕເນາະ. ໄມ້ຄືໄມ້ຄາງນະ ລາວໄລ່ມາ 40 ໂຕ ລາວວ່າ ເພື່ອເຮັດດັ້ງເຮັດຫຍັງມັນອີກຂຶ້ນອີກຫັ້ນນະ ເພື່ອຕໍ່ດັ້ງຕໍ່ຫຍັງມັນຂຶ້ນ ລາວວ່າຈັ່ງຊັ້ນພີ່ນ້ອງເອີຍ. ລາວໄລ່ມາເພື່ອໆໃຫ້ ແຕ່ວ່າມັນຊິຈັ່ງໃດກໍຈັ່ງຊິໄປຄຸຍກັນອີກເທື່ອໜຶ່ງເນາະ. ແຕ່ວ່າບ່າວລີກໍໄດ້ເງິນມາກ້ອນນີ້ ແລ້ວກໍຊິໄປຊື້ໄມ້ໂຕນີ້ແຫຼະມາ ໂຕຊ່ຳເຮົາຊື້ໄດ້ນີ້ແຫຼະ. ເງິນນຳບ່າວລີຕອນນີ້ຫັ້ນ ຊິໄດ້ໄມ້ກໍຊິໄດ້ຢູ່ຕາມ ຖ້າເອົາຕາມຊ່າງເພິ່ນໄລ່ນີ້ ໄດ້ຢູ່ໄມ້ 5 ຄູນ 10 40 ໂຕນີ້ພໍເລີຍ ໄດ້ເລີຍ 10 ລ້ານ ເພາະບ່າວລີຄຳນວນເບິ່ງແລ້ວມັນ 10 ລ້ານພໍດີ. ໄປຖາມຢູ່ຮ້ານເພິ່ນນະ ໄມ້ 5 ຄູນ 10 ນີ້ ໄມ້ເປັນພໍດີ 10 ລ້ານພໍດີເນາະ. ແລ້ວບາດນີ້ກໍຊິຍັງເຫຼືອຢູ່ອັນໜຶ່ງ ຄືໄມ້ 5 ຄູນ 15 ນີ້ແຫຼະ 5 ຄູນ 15 80 ໂຕ. ໂຕນີ້ທີ່ມັນຊິຍັງເຫຼືອຫຼາຍພີ່ນ້ອງເອີຍເນາະ ຍັງເຫຼືອໄມ້ຢ່າງດຽວນີ້. ບາດນີ້ເງິນນຳບ່າວລີກໍຊິໄດ້ຢູ່ໂຕນີ້ແຫຼະ ໄມ້ 5 ຄູນ 10 ຫຼືໄມ້ຄືໄມ້ຄາງນີ້ແຫຼະ ພໍເນາະພີ່ນ້ອງເນາະ. ໂຕນີ້ພໍຢູ່ ແຕ່ເພິ່ນຊິຕໍ່ບໍ່ນີ້ ໂຕນີ້ ເບິ່ງເອົານີ້. ໂຕນີ້ເພິ່ນຍາວ 6 ແມັດເດ້ 6 ຄູນ 9 ໂຕນີ້ 6 ແມັດ ເພິ່ນໃສ່ ກໍແລ້ວແຕ່ວ່າເຮົາໄປເບິ່ງກ່ອນ ເບິ່ງຕົວຈິງກ່ອນວ່າມັນຈະໃດເນາະ. ເພາະບາງອັນກໍ ບາງທີໄມ້ມັນບໍ່ພໍ ເຮົາກໍຕໍ່ເອົາ. ບາງທີມັນບໍ່ມີໄມ້ຍາວຫັ້ນນະພີ່ນ້ອງ ກໍຕ້ອງຈຳເປັນຕ້ອງໄດ້ຕໍ່. ເຮັດຈັ່ງໃດ? ນີ້ ໄມ້ຕົວແບບນີ້ ອັນນີ້ຈະເຮືອນນ້ອງປາ ອັນນີ້ທີ່ວ່າອາຈານເຮັດໄມ້ກ່ອນເຮົາຊິຕອກສັງກະສີຫັ້ນນະ ເພິ່ນເອີ້ນໄມ້ຫຍັງດຸ ຢ້ານຮ້ອງບໍ່ຄືກັນ. ບ່າວລີກໍບໍ່ຄ່ອຍເຂົ້າໃຈພາສາປານໃດກັບພາສາໄມ້ນີ້ນະ ພາສາໄມ້ ໄມ້ນີ້ ໄມ້ຫັ້ນໄມ້ນີ້ຫັ້ນນະ ກໍບໍ່ຄ່ອຍຮູ້ປານໃດ. ມີແຕ່ເພິ່ນຊ່າງເພິ່ນຈົດມາໃຫ້ ກໍສັ່ງມາໃຫ້ຢ່າງທີດຽງດຽວຫັ້ນນະ. ໄມ້ຕົວ 80 ໂຕນີ້ແຫຼະ ມັນຊິເປັນໄມ້ ມັນຊິຍັງຫຼາຍແດ່ ໄມ້ 5 ຄູນ 15 ນີ້ແຫຼະ ກໍຊິຍັງຫຼາຍເຕີບນະພີ່ນ້ອງເນາະ. ຕົວນີ້ກໍໄດ້ ກໍບໍ່ເປັນຫຍັງ ເຮົາຈັ່ງວ່າກັນ. ເຮົາບັດນີ້ລະກໍ ເຮົາກໍຍັງເຫຼືອກໍບໍ່ຫຼາຍແລ້ວບັດນີ້ພີ່ນ້ອງເອີຍເນາະ ເພາະວ່າມັນກໍຈໍ້ເຂົ້າມາ ຈໍ້ເຂົ້າມາແລ້ວ ຖືວ່າໂຊກນ້ອງພອນເຮົານີ້ກໍຫຼັ່ງໄຫຼເຂົ້າມາເນາະ ຖືວ່າເປັນຂ່າວດີຕໍ່ເນື່ອງ. ບ່າວລີກໍໄດ້ຮັບຂ່າວດີຈາກຜູ້ໃຫຍ່ຫຼາຍໆທ່ານ ທີ່ເພິ່ນສົມທົບກັນມາ ເຂົ້າມາເລື້ອຍໆ ເລື້ອຍໆ ເລື້ອຍໆ ຈົນວ່າເຮົາໄດ້ໄມ້ໄດ້ຕອກມາເນາະ ກໍຖືວ່າໃກ້ເຂົ້າມາ ໃກ້ເຂົ້າມາເລື້ອຍໆແລ້ວເນາະ. ສຳລັບໄມ້ເຮັດໂຄງຮ່າງມັນຊື່ໆນະພີ່ນ້ອງເອີຍ ຍັງກະ ຖ້າເວົ້າໃນຕອນຕໍ່ໄປກະໄມ້ແປ້ນຝາ ດຽວໄມ້ສະຫຼ້າຫັ້ນແຫຼະ ແລ້ວກະສັງກະສີ ແລ້ວກະຄ່າຊ່າງ. ບັດນີ້ຖ້າໄມ້ຕົວນີ້ຄົບ ຊຸດໄມ້ຄົບແລ້ວກະຈັ່ງວ່າກັນເນາະ. ຊ່າງນີ້ກະຍັງບໍ່ໄດ້ອັນແນ່ນອນວ່າຊິເອົາຊ່າງຄົນໃດ ແຕ່ວ່າບ່າວລີກໍຖາມເຊີບໆໄວ້ຢູ່. ເຮົາກະ ເຮົາຫາຊ່າງໄມ້ມາຄົບກ່ອນ ຈັ່ງໄປຄຸຍກັບຊ່າງເປັນຈິງເປັນຈັງວ່າເຮົາຊິເອົາຊ່າງໂຕໃດເນາະ ຊິເຮັດຊ່າງ ຊິເຮັດໃຫ້ເພິ່ນເຮັດເຮືອນຫັ້ນນະ ຊິເອົາຊ່າງຄົນໃດແທ້ ກໍຈັ່ງວ່າກັນ. ໂຕນີ້ເຮົາຫາຊ່າງໄມ້ມາໃຫ້ຄົບກ່ອນ ເພາະວ່າໄມ້ບ່າວລີເອງກໍພໍຮູ້ແລ້ວ ເຮົາຖາມທີມງານແດ່ ຖາມຊ່າງທີ່ເຮົາເຄີຍໃຊ້ເພິ່ນແດ່ເນາະ ກໍໄດ້ຢູ່ ໂຕນີ້ກໍໄດ້ ເພາະວ່າຮູ້ຈັກໄມ້ຢູ່ ເຮົາຮູ້ຈັກຂະໜາດເຮືອນ ແລ້ວກໍເຮັດໄດ້ຢູ່ ໂຕນີ້ບໍ່ມີບັນຫາພີ່ນ້ອງເອີຍເນາະ. ກະພີ່ນ້ອງບາງຄົນບອກວ່າ ເບິ່ງກ່ອນເດີ ຂໍອະນຸຍາດແປັບໜຶ່ງ. ສະຫວັດດີຄັບບ່າວລີ ບ່າວລີ ສະຫວັດດີຄັບ ໃຫ້ຊ່າງແລ່ປູກບ້ານເຮືອນນ້ອງພອນ ຂະໜາດ 9 ຄູນ 6 6 ຄູນ 9 ເທົ່າກັບເຮືອນນ້ອງ ບ້ານນ້ອງນ້ຳ ສວຍງາມດີຄັບ ບ່າວລີຄັບ ລອງດູຕົວບ້ານຄູນຄວາມກວ້າງຄູນຍາວຈະເປັນເນື້ອທີ່ເປັນບ້ານຄູນ ອັນນີ້ເພິ່ນໃຫ້ເອົາຊ່າງແລ່ເນາະ ໃຫ້ຊ່າງແລ່ປູກບ້ານເຮືອນນ້ອງພອນ ມັນໄກກັນເນາະ ກະຄວາມໝາຍວ່າເພິ່ນຢາກໃຫ້ຊ່າງແລ່ມາເຮັດເຮືອນນ້ອງພອນ ເບິ່ງຊົງນີ້ເນາະ ເພິ່ນຄິດວ່າເຫັນ ພໍເຫັນສີມືຊ່າງແລ່ ມັນໄກກັນເດີພີ່ນ້ອງເດີ ບໍ່ແມ່ນໃກ້ໆເດ້ ຊ່າງແລ່ນີ້ ຊ່າງແລ່ລາວຢູ່ເຊໂປນ ຢູ່ເມືອງເຊໂປນ ອັນວ່າບ້ານນ້ອງນ້ຳນີ້ຢູ່ເມືອງພະລານ ແລະ ບ້ານນ້ອງນ້ຳກໍບໍ່ໄດ້ໃກ້ຈາກບ້ານບ່າວລີ ແລະ ກໍບໍ່ໄດ້ໃກ້ຈາກເຊໂປນ ມັນເຄິ່ງໆກາງໆ ໄກກັນແຮງເນາະ ຊ່າງເພິ່ນກໍບໍ່ຢາກມາແຫຼະ ມັນໄກ ນອກຈາກວ່າເຮົາຈ້າງເພິ່ນ ມັນຈ້າງຕ້ອງໃຫ້ມັນຄຸ້ມແດ່ ກໍບໍ່ແນ່ ກໍຍັງບໍ່ໄດ້ຄຸຍກັບລາວເປັນຈິງເປັນຈັງຫັ້ນນະກໍໄດ້ເນາະ. ຖ້າໃຫ້ລາວມາເຮັດ ໃຫ້ລາວມານອນຢູ່ພີ້ເລີຍກໍໜ້າຈະໄດ້ຢູ່ ແຕ່ວ່າມັນກໍມາໄກບ້ານໄກເມືອງແຮງ ເຮົາກໍບໍ່ໝັ້ນໃຈແລ້ວ ໂຕນີ້ວ່າລາວຊິມາບໍ່ຫັ້ນນະ. ໄກຈາກບ້ານລາວມາປະມານ 100 ກວ່າຫຼັກພຸ້ນໃດ໋ພີ່ນ້ອງເອີຍ ເກືອບໆແມ່ນພຸ້ນແຫຼະ ເພາະວ່າຈາກພະລານ ປ ປາຍພຸ້ນແຫຼະ ຈາກພຸ້ນມາພີ້ ໄປ ເບົາລີໄປພີ້ກະປະມານ 70 ກວ່າ ຫາ 80 ຫຼັກນະ ຈາກບ້ານເບົາລີໄປນີ້ ໄປຫາບ້ານນ້ອງພອນນີ້ ປະມານນັ້ນ ປະມານ 70 ປາຍ ຫາ 80 ກິໂລ ໄປກັບ ມື້ໜຶ່ງເບົາລີໄປກັບ ທ່ຽວໄປທ່ຽວມາປະມານ 100 ປາຍກວ່າຫຼັກ ເກືອບໆ 200 ພຸ້ນແຫຼະ ກັບໄປກັບມາເນາະ. ສຳລັບໄປບ້ານນ້ອງພອນນີ້ກະເຕີມນ້ຳມັນສອງມື້ ເຕີມສອງມື້ ເຕີມປະມານ 1000 ກວ່າບາດ 700 800 ແລ້ວແຕ່ ເຕີມເລື້ອຍໆ ເພາະວ່າມັນໄກນະ ກະບໍ່ເປັນຫຍັງ ເຮົາກະຊ່ອຍກັນເນາະ. ບາງມື້ກະເຕີມ 600,000 600,000 ປາຍ ກະປະມານ 1000 ບາດ ສອງສາມມື້ເຕີມເທື່ອໜຶ່ງ. ລ່າສຸດນີ້ກະເບົາລີເຕີມໄປ 400,000 ປາຍ ປະມານ 700 800 ບາດ ແລ້ວແຕ່ເນາະ. ກະມັນໄກ ເດີນທາງໄກ ມັນກະເປັນທຳມະດາວ່າມັນຕ້ອງເປືອງນ້ຳມັນຫັ້ນນະ. 5 ຄູນ 10 ຄິດໃໝ່ 5 ຄູນ 10 ຈັ່ງໃດ ເຮືອນ 6 ຄູນ 9 ໄມ້ແປ້ນປູ 80 ຫາ 90 ແຜ່ນ ເບົາລີຕາມ FC ຄຳນວນເບິ່ງພລາງໆ. ກະບໍ່ເປັນຫຍັງ ກະມັນພໍບໍ່ພໍ ເຮົາກະຈັ່ງວ່າກັນເນາະ ແຕ່ຊ່າງເພິ່ນຄຳນວນມາວ່າປະມານນັ້ນ ກະສັ່ງໄປສ່ຳນັ້ນກ່ອນ ບໍ່ເປັນຫຍັງ ພີ່ນ້ອງເອີຍ. ອັນໃດຍັງໄມ່ພໍຄ່ອຍສັ່ງທີຫຼັງ ແມ່ນ ເພາະວ່າເບົາລີສັ່ງນີ້ບໍ່ຢາກໃຫ້ມັນເຫຼືອ ດ້ວຍຄວາມທີ່ວ່າເຮົາສັ່ງໄມ້ນີ້ຢາກໃຫ້ມັນພໍດີ ບໍ່ຢາກໃຫ້ມັນເຫຼືອຫັ້ນນະ ບໍ່ຢາກໃຫ້ມັນຖິ້ມເງິນຜູ້ໃຫຍ່ເພິ່ນ. ຖ້າມັນເຫຼືອມັນຖິ້ມ ເຮົາກະຖິ້ມຊື່ໆ ເຮົາສົ່ງຮ້ານເພິ່ນຄືນບໍ່ໄດ້ຫັ້ນນະ ເພາະວ່າເງິນເພື່ອເພິ່ນຊິເມດຕາສົ່ງມາໃຫ້ເຮົາແຕ່ລະກີບແຕ່ລະບາດນີ້ ມັນກະ ໂອ້ຍເນາະ ເປັນເງິນມີຄຸນຄ່າ ພີ່ນ້ອງ ມີຄຸນຄ່າກັບຄົນທຸກຄົນຍາກ. ຖ້າມັນບໍ່ພໍ ເຮົາກະຈັ່ງໄປຫາມາໃໝ່. ເບົາລີຈະບໍ່ສັ່ງເຜື່ອເນາະ ເຫຼືອກະບໍ່ຢາກໃຫ້ເຫຼືອຫຼາຍຫັ້ນນະ ເອົາໃຫ້ມັນແບບ ຢາກໃຫ້ມັນເປະໆເລີຍ ເພາະວ່າຄູ່ມື້ນີ້ແຮງ ໂອ້ຍເນາະ ກະຄືຮູ້ຫັ້ນແຫຼະພີ່ນ້ອງເອີຍ. ເຂົ້າຍາກໝາກແພງ ກວ່າເພິ່ນຊິຊ່ອຍເຮົາມາໄດ້ແຕ່ລະກີບແຕ່ລະບາດນີ້ກະ ໂອ້ ເປັນບຸນເປັນກຸສົນຂອງຜູ້ທຸກຜູ້ຍາກຂອງນ້ອງໆເພິ່ນນີ້ກະໄດ້ເນາະ ພີ່ນ້ອງເນາະ. ກະວ່າກັນພີ່ນ້ອງເອີຍ ຖ້າເຮັດສ່ຳປະມານເຮືອນນ້ອງເດີມນີ້ກະງ່າຍ ນີ້ກະ ແຕ່ຖາມວ່າເປືອງງົບເຕີບບໍ່ ກະເຕີບໜຶ່ງຢູ່ໄດ໋ ນີ້ກະໄດ້ ຄ່າຊ່າງ 12 ລ້ານ ກະບໍ່ແພງ 12 ລ້ານ ແຕ່ວ່າແຖວບ້ານເຮົານີ້ອາດຈະບໍ່ໄດ້ ແຕ່ວ່າແຖວບ້ານນ້ອງເດີມພັດໄດ້ຢູ່ເດ້ ພີ່ນ້ອງເອີຍ. ໂຕນີ້ໄດ້ ໂຕນີ້ບໍ່ມີບັນຫາເນາະ ແຕ່ກະເປັນບາງຄົນອີກເນາະ ບ້ານນ້ອງເດີມກະໄດ້ ແຕ່ວ່າແຖວບ້ານເຮົາມັນກະບໍ່ໄດ້ອີກຄືກັນອີກ ມັນເວົ້າໄປຫຼາຍສິ່ງຫຼາຍຢ່າງ ເວົ້າໄປຫຼາຍອົງປະກອບນະພີ່ນ້ອງເອີຍ. ທາງບ້ານອື່ນເມືອງໄກພັດໄດ້ ບ້ານເຮົາເອງພັດບໍ່ໄດ້ອີກ ກະໄດ້ ກະຈັ່ງວ່າກັນ ໂຕນີ້ກະໄດ້. ເບິ່ງ ບາດນີ້ຊິເບິ່ງພີ່ນ້ອງເພິ່ນ. ຜົມປະທັບໃຈຢ່າງໜຶ່ງໃນຄລິບນີ້ນະ ນ້ອງໆເຫັນບ່າວຍາວນັ່ງລົງຂ້າງລ່າງ ນ້ອງໆສອງຄົນກໍຣີບນັ່ງລົງຂ້າງລ່າງເໝືອນກັນນະ. ນ້ອງເພິ່ນເປັນຄົນອ່ອນນ້ອມຖ່ອມໂຕເນາະ ກະດີຢູ່ພີ່ນ້ອງ. ຢ້ຽມມາກຄັບບ່າວລີ. ກະນ້ອງພອນເພິ່ນກະຮູ້ສຶກວ່າເປັນຄົນຮູ້ຈັກຄວາມເນາະ ສອງພີ່ນ້ອງເພິ່ນກະຮູ້ຈັກຄວາມຂຶ້ນ ຮູ້ຈັກກາລະເທສະມາລະຍາດດີ ມີມາລະຍາດ. ເພາະວ່າບ່າວລີເອງນີ້ກະໄດ້ກ່າວບອກນ້ອງເພິ່ນເກີ່ນໆ ເກີ່ນໆ ຕັ້ງແຕ່ບ່າວລີເຂົ້າໄປມື້ແລກເລີຍແຫຼະ. ບ່າວລີບອກນ້ອງເພິ່ນແນະນຳແຫຼະ ບໍ່ໄດ້ແມ່ນວ່າບອກວ່າສອນອີ່ຫຍັງທັງສິ້ນດອກ ແນະນຳວ່າ ຕໍ່ໄປນີ້ທີມງານອ້າຍຊິເຂົ້າມາຫຼາຍຄົນ ແລະ ໃຫ້ນ້ອງນີ້ອົດທົນ ອົດທົນເວົ້ານຳເພິ່ນ ບໍ່ໃຫ້ ບໍ່ໃຫ້ອ່ອນແອຫັ້ນນະ ໃຫ້ອົດທົນເວົ້ານຳໃຜກໍໃຫ້ເວົ້າສະເໝີຕົ້ນສະເໝີປາຍເນາະ ບໍ່ໃຫ້ເວົ້າກັບຜູ້ໜຶ່ງແບບໜຶ່ງ ບໍ່ໃຫ້ເວົ້າກັບຜູ້ໜຶ່ງແບບໜຶ່ງ. ເຮົາກໍສອນນ້ອງເພິ່ນ ບອກນ້ອງເພິ່ນຫັ້ນແຫຼະ ໃຫ້ຮູ້ຈັກກາລະເທສະ ໃຫ້ມີມາລະຍາດເນາະ ຕ້ອນຮັບແຂກຄົນທີ່ມາ ແລ້ວກໍໃຫ້ອົດທົນ ເພາະວ່າທີມງານອ້າຍນີ້ຊິຫຼາຍຄົນເດີ. ກະນ້ອງເພິ່ນ ກະຄຸຍກັບນ້ອງເພິ່ນຫຼາຍຢ່າງຢູ່ ນ້ອງເພິ່ນກະໂອເຄ ກະບໍ່ເປັນຫຍັງວ່າຊັ້ນເນາະ. ແຕ່ວ່ານ້ອງເພິ່ນເອງກະດ້ວຍຕົ້ນທຶນພື້ນຖານເປັນຄົນນິໄສແບບນັ້ນຢູ່ແລ້ວ ກະມີເປັນຜູ້ໃຫຍ່ແດ່ ແລ້ວກະຮູ້ຈັກຄວາມແດ່ຫັ້ນແຫຼະ ແລ້ວກະໄດ້ຄຸຍກັນ ແລ້ວກະໄດ້ ບ່າວລີກະໄດ້ບອກນ້ອງເພິ່ນ ແລ້ວກະກ່ອນຫັ້ນ ຫຼັງຈາກຫັ້ນມາກະບ່າວລີໄປ ຮູ້ສຶກວ່າເຫັນເຮົາຖ່າຍຄລິບ ຄລິບໃດລົງ ແລ້ວກະພີ່ນ້ອງໃຫ້ຄວາມສົນໃຈຫຼາຍ ແລ້ວກະບ່າວລີຮູ້ສຶກວ່າຊິໄດ້ທ່ຽວເຂົ້າໄປຫານ້ອງເພິ່ນນີ້ເລື້ອຍ ຊິໄດ້ທ່ຽວເຂົ້າໄປຕະຫຼອດ ແລ້ວກະເລີຍໄປແຈ້ງນາຍບ້ານ ໃຫ້ເພິ່ນຮັບຮູ້ຮັບຊາບນຳກັນ ໄປແຈ້ງຮຽບຮ້ອຍແລ້ວ ໄປຄຸຍກັບບ່າວຍາວມື້ນະ ກ່ອນບ່າວລີຊິກັບບ້ານກໍໄປແຈ້ງເພິ່ນຕອນຄ່ຳໆດອກ ໄປແຈ້ງນາຍບ້ານເພິ່ນຮຽບຮ້ອຍແລ້ວເນາະ. ກະທາງນາຍບ້ານເພິ່ນກະເຫັນດີ ເພິ່ນກະບໍ່ໄດ້ຂັດຂືນ ບໍ່ໄດ້ຂັດຂ້ອງອີ່ຫຍັງແຕ່ຢ່າງໃດ ເພິ່ນກະເຫັນດີຍິນດີນຳເນາະ ທີ່ເຂົ້າມາຊ່ວຍເຫຼືອລູກບ້ານເພິ່ນ ເພິ່ນກະ ໂອ້ຍ ດີມົກດີໃຈຫຼາຍວ່າຊັ້ນເນາະ. ໄປຄຸຍກັບເພິ່ນຮຽບຮ້ອຍແລ້ວ ບ່າວລີກໍໄດ້ໄປແຈ້ງທາງອຳນາດການປົກຄອງເພິ່ນເນາະ ທາງນາຍບ້ານ ຈັກນາຍບ້ານລາວຊື່ວ່າສັງແຫຼະມື້ນີ້ ລືມຊື່ລາວເນາະ. ອັນນີ້ພີ່ນ້ອງເພິ່ນອາດຈະເປັນຊ່າງ ອັນນີ້ເພິ່ນບອກວ່າ ເພິ່ນອາດຈະເຂົ້າໃຈກ່ຽວກັບເລື່ອງເຮືອນນະ ເພິ່ນປະມານໃຫ້ແປ້ນປູ 18 ຕົວ ໄມ້ລັດຄໍເສົາ ໄມ້ສີຍົວ ໄຊ 14 16 ຕົວ ໄມ້ຂາວ ໄຊມຸງຫຼັງຄາ 15 16 ຕົວ ແລະ ສຸດທ້າຍ ໄມ້ຄື ໄມ້ຂາງ ຖ້າໃສ່ດ່ຽວປະມານແປດຕົວ ຖ້າໃສ່ຄູ່ປະມານ 16 ຕົວນະ ສ່ວນໄມ້ຕັ້ງຂ້າງ ໄມ້ເຊັນ ໄດ້ມາແລ້ວເນາະ ຄືໄມ້ 48 ນັ້ນເອງ. ວັນນີ້ອ້າຍເພິ່ນກໍເກັ່ງເນາະ ບ່າວລີເອງກໍບໍ່ເກັ່ງເນາະ ຂອບອົກຂອບໃຈອ້າຍເພິ່ນຫຼາຍໆ ເພາະວ່າເຮົາເອງກໍບໍ່ເກັ່ງດ້ານນີ້ຫັ້ນນະ ບໍ່ເກັ່ງເລື່ອງໄມ້ເລື່ອງຕອກ ແຕ່ກໍຮູ້ຢູ່ ອັນວ່າໄມ້ນີ້ມັນຕ້ອງໃສ່ຢູ່ ແຕ່ເຮົາບໍ່ຈັກຊື່ມັນຫັ້ນນະ ພີ່ນ້ອງ ບໍ່ຈັກຊື່ໄມ້ເພິ່ນ ເພາະສ່ວນຫຼາຍກໍໃຫ້ຊ່າງເພິ່ນຈົດ ແລ້ວກໍໄປຍື່ນໃຫ້ຮ້ານເພິ່ນ ແລ້ວກໍສັ່ງມາເລີຍບາດດຽວ. ຕົວນີ້ກໍບໍ່ໄດ້ ເພາະວ່າສ່ວນຫຼາຍເຮົາກໍມີແຕ່ໃຫ້ຊ່າງຄຳນວນ ເຮົາຄຳນວນເອງຢ້ານຜິດຫັ້ນນະ. ສ່ວນຫຼາຍເຮົາກໍຊິປູກເຮືອນປູກຊານກໍໃຫ້ຊ່າງມາ ເອົ້າ ຊ່າງໃຊ້ໄມ້ຫຍັງແດ່ ນັ້ນໂນ່ນນີ້ ກໍໃຫ້ເພິ່ນຈົດໃຫ້ ແລ້ວກໍໄປຍື່ນໃນຮ້ານໄມ້ເພິ່ນ ແລ້ວກໍຈົບຫັ້ນນະ ພີ່ນ້ອງ. ກໍໄດ້ຢູ່ ນີ້ກໍຂອບໃຈອ້າຍເພິ່ນຫຼາຍໆເນາະ ເພິ່ນບອກມານີ້ຂໍ້ມູນດີເລີຍນີ້. ບອກໜ່ອຍຄັບ ສ່ວນທີ່ເຫຼືອ ໄມ້ຕຣົງໃຊ້ສຳລັບປູພື້ນປະມານ 18 ຕົວ ໄມ້ລັດຄໍເສົາ ໄມ້ສີຍົວ ໃຊ້ 14 16 ຕົວ ໄມ້ຂາວສຳລັບມຸງຫຼັງຄາ 14 16 ຕົວ. ເກັ່ງເດ້ນີ້ ຂໍ້ມູນເພິ່ນຖືວ່າດີ ຂໍ້ມູນດີເລີຍ. ດຽວບ່າວລີຈະສະແຄປໄວ້ກ່ອນ. ຂອບໃຈອ້າຍຫຼາຍໆເດີ ເພິ່ນບອກຂໍ້ມູນມາດີ. ລຸ້ນກັບຄວາມຮັກ ຄວາມເມດຕາທີ່ໄຫຼມາເທມາໄມ່ຂາດສາຍທຸກວັນ ຂໍໃຫ້ໂອບອຸ້ມນ້ອງໆ ໃຫ້ມີໂອກາດດີໆກັບຄົນອື່ນເຂົາເນາະ. ອັນນີ້ກະເປັນ ໄຂ້ຫາຍດີແລ້ວຫຼື ບ່າວລີ? ເອົ້າ ຂອບໃຈຫຼາຍໆ. ຍັງເປັນຫວັດຢູ່ເນາະ ບ່າວລີກິນຢາ ຢາຊຶມໄປ ມັນກະໄຄແລ້ວ ຕອນນີ້ກະໄດ້. ປະທັບໃຈນ້ອງໃນຄລິບນີ້ ນ້ອງມີມາລະຍາດດີມາກ. ໂອເຄ ເອົາ ປະມານນີ້ກ່ອນ ດຽວມັນຊິດຶກຊິດື່ນ. ກະຖືວ່າບ່າວລີມາແຈ້ງຂ່າວດີ ແລ້ວກະມາໄລ່ເບິ່ງຄອມເມັນ FC ພີ່ນ້ອງເພິ່ນຄອມເມັນມາ ກະອາດຈະບໍ່ທົ່ວບໍ່ເຖິງເນາະ ບໍ່ທົ່ວບໍ່ເຖິງ ກະຂໍໂທດຂໍອະໄພຫຼາຍໆ. ບ່າວລີເອງກະອ່ານໄດ້ສ່ຳທີ່ເຮົາອ່ານ ແຕ່ກະໄລ່ເບິ່ງຕະຫຼອດເນາະ ໄລ່ເບິ່ງຢູ່ ໄລ່ເບິ່ງເລື້ອຍໆ ວ່າຄອມເມັນເປັນຈັ່ງໃດ ພີ່ນ້ອງ ສຽງສ່ວນຫຼາຍເພິ່ນວ່າຈັ່ງໃດຫັ້ນນະ ແຕ່ບາງທີກໍອາດຈະຕອບບໍ່ທົ່ວບໍ່ທັນ ກໍຂໍອະໄພຫຼາຍໆເນາະ. ເອົາ ມື້ນີ້ບ່າວລີຊິຂໍໂຕເນາະ ພັກຜ່ອນກ່ອນບັດນີ້ ມີຈະມາແຈ້ງຂ່າວດີນ້ອງພອນເດີພີ່ນ້ອງເດີ. ກະເປັນຂ່າວດີຕໍ່ເນື່ອງເລີຍ ສຳລັບເຮືອນສຳລັບຊານນ້ອງເພິ່ນເນາະພີ່ນ້ອງເນາະ ໄດ້ມີທຶນທາງພໍ່ບຸນທົງເພິ່ນຝາກມາໃຫ້ 10 ລ້ານກີບເນາະພີ່ນ້ອງເນາະ ກໍໄວ້ຕໍ່ທຶນຕໍ່ຍອດເຮົາໄປຕໍ່ໄປອີກພີ່ນ້ອງເອີຍ. ຂໍຂອບໃຈຫຼາຍໆເດີ ທັງພໍ່ບຸນທົງ ແລະກໍຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ທີ່ຊ່ອຍນ້ອງພອນເຮົາໂດຍຕະຫຼອດມາເນາະ. ຂໍໃຫ້ຄວາມຝັນນ້ອງເປັນຈິງໄວໆ ແນວໃດກໍຈັ່ງວ່າກັນເນາະ. ຕອນນີ້ກໍຍັງຂາດໄມ້ຫຼາຍໂຕຢູ່ ຫຼາຍຢ່າງຢູ່ ແລ້ວກໍຈັ່ງວ່າກັນ ດຽວບໍລິຊິແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງເນາະ. ຂາດໄມ້ 5 ຄູນ 15 ນີ້ແຫຼະ ປະມານ 80 ໂຕ ໄມ້ຄືໄມ້ຄາງ ໄມ້ນີ້ນະ ດຽວບໍລິໄດ້ແລ້ວເນາະ. ເອົາ ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ຂອບມຸກຂອບໃຈພໍ່ຫຼາຍໆ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເດີພໍ່ເດີ ສາທຸເນາະ. ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເນາະ ຢ່າຂັດຢ່າສົນເດີພໍ່ເດີ. ພ້ອມ FC ເບິດທຸກຜູ້ທຸກຄົນ ຕິດຕາມເຄສນ້ອງພອນໃຫ້ໃນຕອນຕໍ່ໆໄປ. ສຳລັບຄລິບນີ້ ສະບາຍດີ ຢູ່ດີມີແຮງພີ່ນ້ອງ ບາຍບາຍ ເຈີກັນ ໂດຍໆ.